ເມື່ອວານກໍສ່ຳກັນເລີຍນະຮະ. ສະບາຍດີທ່ານຜູ້ຊົມ, ມື້ນີ້ລາຍການພາເບິ່ງພາແຊບຈະພາໄປເບິ່ງຕໍ່ເດີ ຈາກຄລິບກ່ອນ ທີ່ຂ້ອຍລົງທຶນໄປກໍຂາດທຶນໄປແລ້ວເດີຈ້າ. ຍ່າງມາໜ້ອຍໜຶ່ງກໍຈະເບິ່ງຮ້ານຂາຍກຸຍຊາຍເນາະ, ຊື່ຮ້ານເຈ້ນ້ອຍກູຊາຍຫໍເຈ້ຍ. ສຳນຽງຂ້ອຍອອກແນວຈີນເຕ້ຍເດີ. ຮ້ານນີ້ກໍແຊບຄືກັນ ແຕ່ຂ້ອຍບໍ່ໄດ້ກິນ, ຍ່າງໄປຊື່ໆ. ຖະໜົນທີ່ຂ້ອຍຍ່າງຢູ່ເຂົາເອີ້ນວ່າຖະໜົນຈະເລີນກຸງ, ເປັນຖະໜົນຄັ້ງທຳອິດຂອງປະເທດໄທ, ເຮັດໃນປີ 2407 ມີອາຍຸກວ່າ 150 ປີເລີຍເດີ. ຍ່າງມາເບິ່ງທະນາຄານທະນະຊາດ, ຈະມີຊອຍທາງເຂົ້າຢູ່ດ້ານໜ້າ. ລ້ຽວຂວາເຂົ້າຊອຍໄປເລີຍເດີ. ໝ່ອງນີ້ເພິ່ນເອີ້ນວ່າຊຸມຊົນຈະເລີນໄຊ. ຍ່າງມາໜ້ອຍໜຶ່ງກໍຈະເບິ່ງຮ້ານທີ່ຂ້ອຍມັກ. ປ້າຍຮ້ານເພິ່ນງາມຫຼາຍອີ່ຫຼີເດີ. ຮ້ານນີ້ເພິ່ນໃຊ້ເຕົາດັງຖ່ານເນາະ, ເພິ່ນໃຊ້ມາຫຼາຍສິບປີບໍ່ປ່ຽນແບບ, ເຮັດໃຫ້ມີກິ່ນຖ່ານຫອມເດີຈ້າ. ໝູເພິ່ນກອບໆ ຫໍເຈ້ຍຫຼາຍ. ຫໍເຈ້ຍແປວ່າແຊບໃນພາສາຈີນແຕ້ຈິ๋ວ. ໃຜຢາກກໍມາກິນໄດ້, ຮ້ານປິດເດືອນລະສອງມື້, ເປີດຕັ້ງແຕ່ 8 ໂມງເຊົ້າຈົນຮອດ 7 ໂມງແລງ. ຮ້ານນີ້ເປີດມາກວ່າ 60 ປີແລ້ວເດີ. ຂໍຕົວໄປເຈ້ຍມາໝີ່ກ່ອນເດີ. ຫໍເຈ້ຍຫຼາຍ. ເສັ້ນເພິ່ນນຸ້ມໆ ມັນໆ ບໍ່ໄດ້ປຸງຫຍັງ ແຊບ. ເພິ່ນໃຫ້ຫຼາຍແທ້ ຂ້ອຍກິນບໍ່ໝົດ. ມື້ນີ້ຂ້ອຍກິນບໍ່ໝົດ ຕ້ອງຂໍໂທດດ້ວຍເດີ. ປົກກະຕິຂ້ອຍບໍ່ມັກກິນເຫຼືອ. ພາມາເບິ່ງຄົນເຮັດ ວ່າເພິ່ນມີລີລາງາມສ່ຳໃດ. ໄດ້ເວລາມາຍ່າງກັນຕໍ່ແລ້ວເດີ. ຮ້ານນີ້ກໍຈະຂາຍສະໝຸນໄພຈີນ, ມີຫຼາຍແນວຂ້ອຍກໍບໍ່ຈັກ, ຂ້ອຍຈື່ແຕ່ກະເພາະປາຂອງມັກຂ້ອຍເອງ. ຍ່າງມາອີກໜ້ອຍໜຶ່ງກໍຈະເບິ່ງສະຖານີລົດໄຟຟ້າ. ຂ້ອຍຂໍແກ້ທີ່ຂ້ອຍເວົ້າຜິດ, ທີ່ຂ້ອຍເວົ້າລົດໄຟຟ້າສາຍສະໜາມກິລາມັນບໍ່ແມ່ນ ຄືສາຍສີລົມ. ຂໍໂທດຫຼາຍໆເດີພີ່ນ້ອງ. ສະຖານີນີ້ເພິ່ນເອີ້ນວ່າສະຖານີວັດມັງກອນ. ວັດມັງກອນ ຊື່ເຕັມເພິ່ນເອີ້ນວ່າ ວັດມັງກອນກຳມະລາວາດ ຫຼື ຄົນຈີນເອີ້ນວ່າວັດເລັງຍາຮີ. ພາຍໃນສະຖານີມີການອອກແບບທີ່ເອີ້ນວ່າຊິໂນໂປຕຸກີດ. ມາເບິ່ງກັນເດີວ່າງາມສ່ຳໃດ. ນີ້ກໍນ້ຳເກັກຮວຍ ຊື້ມາຈາກຮ້ານຂັນກີບນຳເຕົ້າທອງ. ຂ້ອຍກັບເຈ້ຍຈຸຍ ແຊບຫຼາຍ. ເຈ້ຍຈຸຍແປວ່າດື່ມນ້ຳ. ນີ້ກໍເປັນບັນຍາກາດທາງໃນເນາະ, ງາມຢູ່ບໍ່? ມື້ນີ້ຄົນຫຼາຍ ຂ້ອຍກໍບໍ່ໄດ້ພາເບິ່ງຕໍ່ເດີ, ມາເບິ່ງສະຖານີນີ້ຊື່ໆ. ເພິ່ນໃຫ້ບໍລິການຟຣີເຖິງວັນທີ 28 ເດືອນ 9. ສາມາດລອງໄປເບິ່ງຫາສະຖານີໄດ້ແກ່ ສະຖານີວັດມັງກອນ, ໄປຕໍ່ສະຖານີສາມຍອດ, ແລ້ວໄປຮອດສະຖານີສະໜາມໄຊ, ແລ່ນຕໍ່ໄປສະຖານີອິດສະຫຼະພາບ, ແລ້ວກໍມາກັບທີ່ສະຖານີທ່າພະເດີ. ທີ່ຜະໜັງເພິ່ນກໍຊິມີກະເບື້ອງລາຍມັງກອນເນາະ. ງາມຢູ່ບໍ່ພີ່ນ້ອງ? ຂ້ອຍກໍຍ່າງລອດຖະໜົນມາເດີ ຈາກມາມີຈັບກັງ. ຂໍໃຫ້ຜູ້ຊົມຮັກຂ້ອຍຫຼາຍໆເດີ ເພາະເຮົານັ້ນຄູ່ກັນ. I love you. ທາງອອກເພິ່ນກໍຢູ່ຕົງຂ້າມມາມີຈັບກັງເດີ. ຂ້າງຂວາກັບສະຖານີວັດມັງກອນ ສາມາດຍ່າງໄປວັດເລັງເນີຢີ. ເລັງແປວ່າມັງກອນ, ເນີຍແປວ່າດອກບົວ, ຢີແປວ່າວັດ ໃນພາສາຈີນແຕ້ຈິ๋ວເດີ. ແຕ່ມື້ນີ້ຂ້ອຍບໍ່ໄດ້ໄປວັດເລັງເນີຢີຈ້າ. ແຕ່ຂ້ອຍຈະພາຍ່າງໄປເບິ່ງຕະຫຼາດສົດເຍົາວະລາດ. ໝ່ອງນີ້ມີອາຫານສົດລາຄາຖືກຫຼາຍໆ ແຕ່ຄົນກໍຫຼາຍໆຄືກັນ. ມາເບິ່ງນຳກັນເດີວ່າມີຫຍັງແຊບໆແດ່. ຍຳຈຽມຊາຍ ເຂົາວ່າຮ້ານນີ້ແຊບຫຼາຍ ແຕ່ມື້ນີ້ປິດ. ແຕ່ກ່ອນຂ້ອຍເຄີຍໄປເຮັດວຽກເບິ່ງຜູ້ສູງອາຍຸກັບຄົນຈີນແຕ້ຈິ๋ວ ຂ້ອຍກໍເລີຍມັກກິນແຊບຫຼາຍ ຂໍບອກ. ຂ້ອຍຖ່າຍຄລິບບໍ່ຢາກໃຫ້ເຫັນໜ້າ ເພາະວ່າຂ້ອຍບໍ່ໄດ້ປະຫຸງ. ປະຫຸງແປວ່າທາແປ້ງ ໃນພາສາຈີນແຕ້ຈິ๋ວ. ຈັກແມ່ນບໍ່ແມ່ນ ຂ້ອຍກໍບໍ່ແນ່ໃຈ ໄດ້ຍິນມາແນວນີ້. ອາມ່າລາວໃຊ້ຂ້ອຍທາແປ້ງຄູ່ມື້. ຄົນຈີນໃຈດີຫຼາຍ ໃຫ້ແຕະເອີຍຄູ່ປີເລີຍ. ຄົນຈີນເຂົາມັກຄົນເຮັດວຽກໝັ່ນ. ນີ້ກໍຮ້ານຂາຍກຽວຊາ ຊື່ຮ້ານອາເສິນ. ໝ່ອງນີ້ມີອາຫານຈີນຫຼາຍໆ ແຕ່ຂ້ອຍກໍເຈັບຂາຫຼາຍຄືກັນເດີ. ໝົດສຳເພັງແລ້ວ ພາລະກິດກໍຕ້ອງຍ່າງໄປໄອຄອນສະຫຍາມຕໍ່. ຂ້ອຍຂໍສະຫຼຸບການເດີນທາງມື້ນີ້ໃຫ້ຟັງ. ຂ້ອຍອອກຈາກບ້ານປະມານ 12 ໂມງເພນ ມາຮອດທ່ານ້ຳນົນປະມານ 12 ໂມງເຄິ່ງ. ນັ່ງເຮືອໄປຮອດທ່າລາຊະວົງປະມານ 45 ນາທີ ແລ້ວກໍແລ່ນຕຸກໆໄປວັດໄຕມິດ ແລ້ວກໍຍ່າງມາຕໍ່ທີ່ສະຖານີວັດມັງກອນ. ຕໍ່ໄປຂ້ອຍຊິຍ່າງໄປສຳເພັງເດີ ເພື່ອໄປຮອດທ່າລາຊະວົງອີກເທື່ອ ແລ້ວກໍຕໍ່ເຮືອໄປໄອຄອນສະຫຍາມ ແລ້ວຮອດເຮືອນກະປະມານ 9 ໂມງແລງ ຫຼືວ່າ 3 ທຸ່ມ. ຮອດບ້ານຂ້ອຍກໍບໍ່ໄດ້ອາບນ້ຳ ສີແຕ່ແຂ້ວກັບລ້າງໜ້າ ແລ້ວກໍອຸກເລີຍເດີ. ອຸກແປວ່ານອນ ພາສາຈີນແຕ້ຈິ๋ວ ແຕ່ພາສາບ້ານຂ້ອຍ ອຸກແປວ່າຄຽດ ຫຼືວ່າກຸ້ມໃຈ. ຂ້ອຍບໍ່ໄດ້ຮຽນສູງ ອາໄສຈື່ເອົາຈາກອາມ່າເດີ. ໃຜຢາກລົດຄວາມອ້ວນກໍມາຍ່າງຄືຂ້ອຍ ຈັ່ງໄດ້ອອກກຳລັງກາຍນຳກັນ. ຍ່າງມາລາທອນ 9 ຊົ່ວໂມງເລີຍເດີຄ່ະ. ຂ້າງໜ້າຂ້ອຍກໍຈະເປັນຮ້ານຊື່ດັງ ຊື່ຮ້ານຍຳເຈມສາຍເຈ້ແດງ. ເພິ່ນມີລູກສາວເປັນຢູທູບເບີຊື່ດັງເດີ ຊື່ແປ້ງຊີບິງ. ຕະຫຼາດເກົ່າເຍົາວະລາດມີຂອງກິນຫຼາຍ ຖ້າເພື່ອນໆວ່າງກໍມາເບິ່ງກັນເດີ. ມາຮອດແລ້ວເດີ ຖະໜົນເຍົາວະລາດ. ຖະໜົນເຍົາວະລາດເຮັດຂຶ້ນໃນສະໄໝໃນຫຼວງລາຊະການທີ 5 ໃຊ້ເວລາເຮັດ 8 ປີ ແລ້ວໃນປີ 2443 ມີອາຍຸ 120 ປີແລ້ວເດີ. ໝ່ອງນີ້ຕອນແລງໆຊິມີອາຫານຮ້ານແຊບໆຫຼາຍ. ຂ້ອຍມາຮອດປະມານ 4 ໂມງແລງ ຍັງບໍ່ມີຂອງຂາຍເທົ່າໃດ ມີແຕ່ຮ້ານໝາກໄມ້. ແຕ່ກໍຈະມີຮ້ານອາຫານທະເລຂາຍຫຼາຍຮ້ານຢູ່. ນີ້ກໍກຸ້ງລັອບສເຕີເນາະ ໂຕບັກໃຫຍ່ບັກໃຫຍ່ເນາະ. ຫອຍແຄງແມງພູກໍຫຼາຍໆ. ແຕ່ຂອງທີ່ຂ້ອຍມັກກໍຄືຢຳໄຂ່ແມງດາ ແຕ່ຂ້ອຍບໍ່ໄດ້ກິນທີ່ນີ້ເດີ້. ຍ່າງຕໍ່ໄປຊື່ໆ ແລ້ວກໍລ້ຽວຂວາ ກໍຈະຮອດສຳເພັງລະເດີ້. ແມ່ນ ໄປເດີນ ໄປເດີນ. ຄຳວ່າສຳເພັງບໍ່ແນ່ຊັດວ່າມາຈາກໃສ. ບາງກໍວ່າມາຈາກພາສາຈີນແຕ້ຈິ๋ວ ວ່າສຳເພັງ ແປວ່າສັນຕິທັງສາມ. ຂ້ອຍກໍບໍ່ຈັກຄືຫຍັງ ຂ້ອຍກໍຈັກແຕ່ຂອງກິນ. ແຕ່ສຳເພັງເປັນຍ່ານການຄ້າຂອງຄົນຈີນ ຕັ້ງແຕ່ສະໄໝໃນຫຼວງລັດຊະການທີ 3. ໝ່ອງນີ້ກໍຈະມີສິນຄ້າຂາຍຫຼາຍແນວ ສ່ວນໃຫຍ່ເພິ່ນຊິຂາຍສົ່ງຍົກໂຫຼ. ແຕ່ມື້ນີ້ຂ້ອຍມາຍ່າງແລງແລ້ວ ຂອງຂາຍກໍບໍ່ມີເທົ່າໃດ. ຕະຫຼາດສຳເພັງຈະເປີດຕອນກາງຄືນດ້ວຍເດີ້. ໃຜບໍ່ຢາກມາຍ່າງຕອນກາງເວັນຮ້ອນໆ ກໍມາຍ່າງຕອນກາງຄືນ ຕັ້ງແຕ່ 10 ໂມງກາງຄືນ ຫຼືວ່າ 4 ທຸ່ມ ຈົນຮອດຕີ 2 ຕີ 3 ເລີຍເດີ້. ຂ້ອຍກໍເຄີຍມາຍ່າງເທື່ອສອງເທື່ອ. ມາເບິ່ງກັນເດີ້ວ່າມັນມີຂອງຫຍັງແດ່. ແຕ່ຕອນທີ່ຂ້ອຍຍ່າງ ຂ້ອຍຢາກຈໍແລ້ວເດີ້. ຈໍແປວ່ານັ່ງ ພາສາຈີນແຕ້ຈິ๋ວ. ຂ້ອຍຍ່າງມາສັກພັກກໍຢາກປັງຢໍປັງໄສ້ ເປັນພາສາຈີນແຕ້ຈິ๋ວ ຂ້ອຍບໍ່ຢາກແປເດີ້. ຂ້ອຍກໍຕ້ອງຫາຫ້ອງນ້ຳກ່ອນລະເດີ້ ຂ້ອຍເຈັບທ້ອງຫຼາຍ. ນີ້ກໍເປັນຖະໜົນລາຊະວົງ ຂ້ອຍກໍລ້ຽວຂວາໄປຖະໜົນເຍົາວະລາດ. ຍ່າງໄປສັກພັກກໍຈະເບິ່ງຮ້ານອາຫານ ເຊັງກີລາ. ທາງເຂົ້າທີ່ຈອດລົດຊິມີຫ້ອງນ້ຳບໍລິການຢູ່. ຂ້ອຍຊິຂໍໂຕໄປປັງຢໍປັງໄສ້ກ່ອນ. ອອກຈາກຫ້ອງນ້ຳແລ້ວ ກໍຍ່າງມາຖະໜົນລາຊະວົງຕໍ່ ເພື່ອໄປຮອດທ່າເຮືອ. ຍ່າງໄປຊື່ໆກໍຈະຮອດ. ໃຜຢາກເຮັດຄລິບ ກໍໄປເບິ່ງຊ່ອງເສກສັນປັ້ນຢູທູບເດີ້. ລາວອະທິບາຍດີຫຼາຍ. ຂ້ອຍກໍໄດ້ຄວາມຮູ້ມາຈາກລາວຫຼາຍ. ລາວເກັ່ງເດີ້ຄ່າ ອະທິບາຍລະອຽດ. ເພິ່ນຊິມີຄຳຂວັນວ່າ ຢາກເປັນຢູທູບເບີຕ້ອງລົງມືເຮັດ. ຄລິບໜ້າຂ້ອຍຊິພາໄປເບິ່ງຕ່າງຈັງຫວັດແລ້ວເດີ້. ສະບາຍດີ, ມື້ນີ້ກໍຮອດສຳເພັງເນາະ, ຂໍຈົບຄລິບເທົ່ານີ້ກ່ອນເດີ້ ເພາະວ່າຝົນມັນຊິຕົກ, ມື້ໜ້າຄ່ອຍວ່າກັນໃໝ່. ຝາກກົດຊັບສະໄຄຣບ໌ ກົດກະດິ່ງ ກົດຕິດຕາມເປັນກຳລັງໃຈໃຫ້ຂ້ອຍແດ່ເດີ້.